ານັ້ນແຫຼະ. ສອງຄົນຜູ້ສາວເນາະ. ສອງຄົນແລ້ວນີ້. ນີ້ກໍຜູ້ສາວ. ເອົາ ອັນນີ້ຜູ້ສາວບໍ່? ຜູ້ນັ້ນກໍຜູ້ສາວ. ຜູ້ສາວນີ້ໄດ້ລູກ ອຸ້ມລູກ ເຮົາຄິດວ່າໄດ້ລູກແລ້ວ ອຸ້ມຫຼານ ມັນເນາະ. ຊື່ດີ. ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງເບົາໃຈເນາະ. ຕອນນີ້ເຮົາຢູ່ທີ່ບ້ານມຸກ ເມືອງບົວລະພາ ແຂວງຄຳມ່ວນ ຫ່າງຈາກເທດສະບານເມືອງບົວລະພາກໍປະມານ 30 ກິໂລ ແລ້ວກໍເຮົາມາຈາກທາງເມືອງວິລະບູລີ ແຂວງສະຫວັນນະເຂດ ກໍປະມານ 30 ກິໂລ. ອັນນີ້ເຮົາກໍ ໝູ່ບ້ານບ້ານມຸກນີ້ມັນເປັນອັນບ້ານເຜົ່າຜູ້ໄທ ແຖວໆນີ້ມັນກໍຊິປົນກັນກັບເຜົ່າບູລູເປັນສ່ວນໃຫຍ່. ໄລຍະການເດີນທາງຂອງເຮົາລວມໆກັນມາປະມານ 30 ກິໂລ. ເຮົາຊິເຂົ້າມາ ພາມາຊົມໝູ່ບ້ານມຸກນີ້ ຄັ້ງແລກໃນຊີວິດທີ່ເຮົາໄດ້ມາ ຊິມາເກັບກິດຈະກຳ ເພາະວ່າເຮົາບໍ່ເຄີຍມາຈັກເທື່ອໃດ. ເຄີຍໄປຜ່ານມາຜ່ານຊື່ໆ ແຕ່ບໍ່ເຄີຍພັກເຄີຍແວ່. ສ່ວນຫຼາຍກໍມີແຕ່ເດີນທາງຜ່ານໆໄປມາ. ມາຊານເຜລີນ້ອຍຄືນ້ອຍແທ້. ມາຊານເຜລີ ມາຊານແຫວ. ມາຊານແຫວ. ໜ່ວຍນ້ອຍເນາະ ມາຊານແຫວເນາະ. ໜ່ວຍເຍີໆນັ້ນເດ້ຊະ? ໜ່ວຍເຍີມີໄດ້ເດ້ ທາງນີ້ນະ. ມີໄດ້ບໍ່? ກົກມັນຄືດຽວບໍ່ ກົກມັນ? ມີຄືນະ. ມີຄືບໍ່? ມັນມີກົກນ້ອຍນະ. ລົດຊາດຄືດຽວບໍ່ ລົດຊາດ? ມີຄື. ອັນນີ້ມີສົ້ມຟາດ. ອັນນີ້ໃດ? ມັນຊິມີໝາກຊານອັນໜຶ່ງອີກບໍ່ ນ້ອຍກວ່ານີ້ອີກແມ່ນບໍ່? ໂຕນ້ອຍໆສ່ຳໂປ້ມືນະ. ໄດ້ບໍ່? ໄດ້ ບໍ່ເຄີຍເຫັນນະ. ແຈ່ວ ແຈ່ວເບິດເລີຍ. ແຈ່ວນ້ຳຜັກ. ກິນໝາກຊານຫຼາຍປີແລ້ວບໍ່ໄດ້ກິນ ແຕ່ອັນນີ້ເອີ້ນວ່າໝາກຊານນ້ອຍ. ບ້ານມຸກເນາະນີ້ເນາະ ຜູ້ໄທເນາະ ຜູ້ໄທ. ອໍ ບ້ານໄທ ກິນ ຜູ້ໄທບ້ານມຸກ. ໝາກຊານ ກິນແມ່ ໝາກຊານ. ມັນຢາກຟາດ ມັນບໍ່ຄືໝາກຊານໃຫຍ່ໆ. ໝາກຊານໃຫຍ່ມັນສົ້ມ. ໝາກຊານນ້ອຍ ທາງນີ້ບໍ່ມີ ທາງນີ້ເນາະ. ບໍ່ມີ ບໍ່ມີຫົວນຳ. ມັນມີຫ້ວຍເນາະ. ຄິດວ່າ ບ້ານນີ້ມາຕັ້ງແຕ່ດົນແລ້ວນີ້ເນາະ. ໂອ້ ດົນກັນເລີຍ. ໄດ້ເຮັດວັດເຮັດວາຂ້າງໃນເນາະ. ວັດບໍ່ມີເລີຍ ວັດ ບໍ່ມີເນາະ. ໄປລົງວັດຢູ່ຊື່ ເຮັດບຸນຊື່. ສ່ວນຫຼາຍກໍວິລະ. ອໍ ຮອດຍາມບຸນມາແລ້ວ. ອໍ ວິລະພຸ້ນ. ເອົາວິລະ ໄປລົງວັດຢູ່ພຸ້ນເນາະ. ລົງວັດຂ້າງໃນ. ເຜົ່າບູລູກັບຜູ້ໄທນີ້ ຜູ້ເລີຫຼາຍກວ່າກັນ? ລະເທິງ ຫຼາຍກວ່າບໍ່? ແຖວບ້ານນີ້ໃດ? ບ້ານນີ້ສ່ວນຫຼາຍເຂົາເວົ້າມີແຕ່ຜູ້ໄທ. ແຕ່ຄົນເກົ່າຄົນແກ່ເຂົາລະເທິງໄປ ເຂົາເວົ້າຜູ້ໄທໝົດ. ແນວນັ້ນບໍ່? ເນາະ ຜູ້ສາວປົບໝົດເນາະ. ເຕັມໝົດລະ. ເອົາ ຂອບໃຈ ຂອບໃຈ. ແຕ່ວ່າແມ່ລູກອ່ອນເນາະ. ເລີຍ ຊື່ນ້ອຍ ຊື່ນ້ອຍນີ້ ຊື່ນ້ອຍ. ອັນນີ້ຄືກັນເລີຍໜ້າຕາ. ເອື້ອຍນ້ອງ ເອື້ອຍນ້ອງບໍ່? ມາພີ້ ປິດໜ້າພີ້ນະ. ຜູ້ເລີເປັນເອື້ອຍເປັນນ້ອງ ຜູ້ເລີເປັນເອື້ອຍ. ເອົ້າ ຜູ້ນັ້ນພ້ອມແລ້ວ ປິດມາແລ້ວ. ອາຍບໍ່? ໄດ້ລູກແລ້ວພຸ້ນນີ້. ໄດ້ລູກ ສອງເອື້ອຍນ້ອງເລີຍບໍ່? ນ້ອງ ເຈົ້າເປັນເອື້ອຍ. ອັນນີ້ຊື່ຫຍັງ? ໃຫຍ່ ລອຍມາ ລອຍ. ລອຍລູກສາວຫຼ້າບໍ່? ໂດຍ. ຜູ້ນີ້ນ້ອຍ ຜູ້ນີ້ລອຍ. ລອຍລູກສາວຫຼ້າ. ຍັງຮຽນຢູ່ບໍ່ອີ່ຫຼ້າເຈົ້າ? ຈົບ ປ.5 ຈົບ ປ.5 ແລ້ວ ອອກແລ້ວ. ໂດຍ. ຢ່າແລ້ວເນາະ. ໂອ້ ຢ່າແລ້ວ ມີຮຽນແລ້ວ. ເອື້ອຍໄດ້ເຫັນບໍ່? ເຫັນ ເຫັນ ໂດຍ ອອກແລ້ວ. ອອກແລ້ວ ອອກ ປ.5 ຄືດຽວ. ໂອ້ ປ.5 ຖືວ່າອອກແລ້ວເນາະ. ປູກເປັນຕົ້ນເນາະ ອອກມາປູກເປັນຕົ້ນເນາະ. ປູກເປັນຕົ້ນ. ເມັນນະແຖວນີ້ເນາະ. ມັນເມັນນະ ເມັນຕົ້ນ ເມັນຕົ້ນ ເມັນ ມັນ ທາງເລີໂຊນເຈົ້າ ທາງພຸ້ນບໍ່ ທາງມາພຸ້ນບໍ່? ທາງພຸ້ນນະ. ທາງພຸ້ນລະ. ສະອອນໂຊນເຈົ້າກວ້າງອີ່ຫຼີໃດ໋. ທຳມະຊາດເຈົ້າລະວ່າໄປໂລດ. ຂ້ອຍກະລະສຸດແສງຕາເປີ ສະອອນ ນ້ອຍກັບລອຍເນາະ. ນ້ອຍກັບລອຍ. ສາວຜູ້ໄທມີຜູ້ງາມໆເນາະ. ແຕ່ມັນມຸກ ໂອ້ ສາວໄປມັນມຸກນະ ພາໄປ ມື້ນີ້. ອ້າວ ໂອ້ຍ ລະປົບແຫຼະ ມີໄຫນ ປົບໜ້າປົບຫຼັງຢູ່ເນາະ ຜູ້ເອື້ອຍເນາະ. ເອົາ ສຳພາດ ສັນຍານໂທລະສັບນີ້ມີ ບາດນີ້ໄປຫຼິ້ນເດີ ບັດເດີແຊັດຫາຜູ້ບ່າວ ຫຼິ້ນແຕ່ພຸ້ນ ມີບ່ອນ ເນາະ ຫັ້ນກໍໄດ້ ຢູ່ພຸ້ນກໍໄດ້ ໂອ້ ມີກໍໄດ້ ມັນມີເປັນຈຸດເປັນຈຸດເນາະ. ມີບໍ່ຜູ້ບ່າວແຊັດມາກໍມີ. ອໍ ນັດໂມງກັນລະໄປ ຄ່ຳໆລະໄປເນາະ ອາບນ້ຳແລ້ວລະໄປຢູ່ບ່ອນມີສັນຍານເນາະ. ສົງການກີ້ນີ້ໄປຫຼິ້ນຊິເລີ ໄປຮອດຊິເລີ ສົງການປີໃໝ່ກີ້ນີ້ ໄປຫຼິ້ນຢູ່ໃສສົງການ? ບໍ່ໄດ້ໄປ ມີໄດ້ໄປ ຫຼິ້ນຢູ່ແຖວບ້ານນີ້ບໍ່? ຫົດກັນລະເພີບໍ່ຢູ່ບ້ານ? ນ້ອງນິວມີໄດ້ໄປຊ້ຳ? ໄປມື້ໜຶ່ງ ໄປມື້ໜຶ່ງເນາະ. ໂອ້ ຄົນຫຼາຍບໍ່ອີ່ນາງ? ຫຼາຍ ຫຼາຍເນາະ ເຕັມເລີຍເນາະ. ມີຫົວຕີລົງກັບຟ້ອນ. ບໍ່ໄດ້ໄປຫຼິ້ນຢູ່ວິລະບໍ່? ເອົາ ບໍ່ໄດ້ໄປ ບໍ່ໄດ້ໄປ ແຖວນີ້ຕ້ອງຫຼິ້ນຢູ່ໜອງໜ້ຽວ. ເອົາ ສາວນ້ອຍໄປເຊື່ອແລ້ວ. ສາວນ້ອຍເປັນລັກລີແລ້ວ. ຫຼານນອນ ນອນລອຍ ຫຼານຂໍນອນລະເມີເນາະ. ເມີແລ້ວເຈົ້ານະ ອຸ້ມຫຼານເມີແລ້ວ. ອໍ ອອກ ໄດ້ລູກໄດ້ຜົວແລ້ວ. ໂອ້ ບໍ່ດອກ ຄັນໄດ້ລູກໄດ້ຜົວນີ້ ຜົວມັນເຮີດັດຟັນດອກນີ້. ແມ່ນບໍ່? ເອົາ ຈະໄດ້ເຂົາວ່າ ຈະໄດ້ເຂົາວ່າເຮັດບ່າວເນາະ ເຮັດສາວເນາະ ແມ່ນບໍ່? ບໍ່ໄດ້ເນາະ. ແຕ່ລະມື້ນີ້ຢູ່ເຮືອນໄປເຮັດອີ່ສັງ? ເຮັດສວນມັນນັ້ນແຫຼະ. ຄັນບໍ່ໄດ້ໄປເຮັດສວນມັນແລ້ວຢູ່ເຮືອນ. ບັດໄປຢູ່ຫາຢູ່ຫາກິນ ໄປຫາອີ່ຫຍັງແຖວນີ້? ໄປຫາຜັກຫຍ້າ. ເອີ ຫາຜັກຫຍ້າ. ໂອ້ ຜັກຫຍ້າຂ້າງ ບໍ່ມີບ່ອນຫາແຖວນີ້ນະ. ມີໂທຍເນາະ ບ້ານເຮົາເນາະ. ບໍ່ຢາກກິນປາໃຊ່? ກິນປາກໍມີແຕ່ຊື້ແຕ່ເວລາພຸ້ນລະ. ເວລາ ໂອ້ ມີບ່ອນຊ່ອນຊ້ຳເນາະ. ມີບ່ອນຊ່ອນບ່ອນຫາຊ້ຳເນາະ. ນ້ຳຈະກິນກໍຍັງບໍ່ມີ. ເອົາ ບໍ່ມີນ້ຳກິນບໍ່ແຖວນີ້? ກິນນ້ຳແດ່ເລີ ນ້ຳບາດານ. ນ້ຳສ້າງ. ເອີ ນ້ຳໃຕ້ດິນເນາະ. ມີເງິນແບບເຂົາຈ້າງເອົານະ ຜູ້ບໍ່ໄດ້ ເຈາະບາດານເອົາ ຂຸດເອົາ. ໂອ້ ຂຸດເອົາຄືສະໄໝແຕ່ກ່ອນນະເນາະ. ກິນນ້ຳສ້າງທໍ່ ນ້ຳສ້າງຂຸດ. ສ່ວນຫຼາຍນີ້ຜູ້ບ່າວວ່າໄດ້ມາຫຼິ້ນນຳນະ. ສ່ຳນີ້ຍັງບໍ່ມີຕິຜູ້ບ່າວ? ຍັງຕິ ສ່ຳ ຍັງນ້ອຍຢູ່ເນາະ. ອາຍຸຈັກປີແລ້ວນີ້? ຈັກປີອະ? 10 ນີ້ແຫຼະກະດຳມັນມາແລ້ວບໍ່ ກະດຳມັນ ມາ 14 ປີ. ເອີ ໂອ້ ຍັງນ້ອຍຢູ່. ເພິ່ນຜູ້ເອີຍເລີຍ 15 16 ແລ້ວເນາະ. 18 ບໍ່? 17 ເນາະ. 17 14 15 16 17. ເລີຍກັນສາມ ເລີຍກັນປະມານ 2 ປີ. ລົງມານະ ມັນຈະດັງບໍ່? ໄປແຫ້ງກະເຕັກຊື້ເລກ 3 ແລ່ນເລີຍບາດນີ້. ໃຄແຕ່ຜູ້ນ້ອງນີ້ເນາະ. ຍັງແຕ່ສາວລອຍ. ຫຼິ້ນຄືກັນ. ໂອ້ ມື້ໜ້າ ຫຼິ້ນກໍຄືເວົ້າແລ້ວ ເພິ່ນໄປຫາສັນຍານ. ໂອ້ ຫາສັນຍານເນາະ. ໂອ້ ໄປຫາກໍໄດ້ຢູ່ ແຕ່ລະແລງ ຄູ່ແລງ ແຕ່ລະ ຄູ່ແລງລະຈຸ່ມຫົວຢູ່ເລີຍເນາະ. ໄປເປັນກຸ່ມບໍ່? ໂດຍ. ຫຼາຍຄົນບໍ່ໄປຫຼິ້ນ? ຫຼາຍເນາະ. ຫຼາຍ. ເອີ ຫຼາຍ ໝົດບ້ານກໍມັນໄດ້ແຕ່ບ່ອນນີ້ກັບຢູ່ທ່າກັນພຸ້ນ. ເຕັມແລ້ວເນາະ ຄົນທັງແມ່ຍິງທັງຜູ້ຊາຍເນາະ. ພີ່ນ້ອງເອີຍ ສາວບ້ານມຸກ ໄປຫຼິ້ນໂທລະສັບ. ບັດບຸນມາວາສະໜາຮອດເນາະ ເດີນທາງມາບ້ານມຸກ ເຈີດອກໄມ້ງາມບ້ານປ່າ ເຈີຢູ່ທາງແກນັ້ນປະມານ 10 ຄົນພີ່ນ້ອງ ປົບຂຶ້ນເທິງເຮືອນໝົດ. ປົບຂຶ້ນເຮືອນໝົດ ແລ້ວບໍ່ໄດ້ແອ້ນຳດຽວເລີຍ. ຕຶ້ມແລ້ວວ່າ ມີໄດ້ລຶງເພິ່ນເລີຍ. ໂອ້ຍ ແຖວນີ້ນະ ເຂົາບໍ່ໄດ້ແອ້ນເນາະ. ເອີ ເຂົາຂີ້ຄຸຍບໍ່? ບໍ່ແມ່ນຂີ້ຄຸຍ ເຂົາຂີ້ອາຍບໍ່? ຈັກແຫຼະ ອາຍເດ້ເນາະ. ອາຍບໍ່ ຫຼືວ່າຂີ້ຄຸຍລະ? ອາຍ ອາຍ ກໍເລີຍແລ່ນ. ມີເລີຍ ມີເລີຍດຽວ. ສົມມຸດວ່າລຸ້ນໃຫຍ່ໆ ແລ້ວຜູ້ສາວ ບັດຜູ້ບ່າວຈະມາລົມຜູ້ສາວ ເຮັດແນວໃດຊະບັດນີ້ ຈັ່ງຊິໄດ້ລົມ? ໄລ່ເອົາ. ມັນໜ້ອຍຄົນແລ້ວ ຜູ້ບ່າວມາແອ້ນນັ້ນນະ. ມີແຕ່ແອ້ນທາງໂທລະສັບບໍ່? ສາວວັດປ່າເນາະ ມີຜູ້ ແຊັດເອົາເນາະ. ວ້າວ ຜູ້ບ່າວບໍ່ໄດ້ເຂົ້າມານຳມາ ໄກ ນ້ຳມັນລົດແພງແດ່. ຈັກຄົນລູກສາວຢູ່ເຮືອນ? ສອງ. ສອງຄົນ. ໂອ້ ມີເຈົ້ານັ້ນກັບເອື້ອຍນັ້ນ. ເອີ ມີແຕ່ສອງຄົນເນາະ. ສາວນ້ອຍ ສາວລອຍ. ໂອ້ ສາວລອຍ ເປັນລູກສາວຫຼ້າອີກ. ໂດຍ. ຜູ້ຈົບຜູ້ງາມເນາະເຈົ້າເນາະ ເສຍດາຍແຕ່ບໍ່ໄດ້ຮຽນເນາະ. ໂດຍ. ເຈົ້າຮຽນຮອດ ຈົບຈັກປີແລ້ວ ຈົບ ປ.5 ນີ້? ຫາກໍ 2 ປີ. ຫາກໍ 2 ປີ ຄັນແມ່ນຮຽນຕໍ່ກໍ ມ.2 ມ.2 ເນາະ. ກໍສົມ 14 ແລ້ວ. 14 ແລ້ວ ຄັນຮຽນຕໍ່ນີ້ ໂອ້ ອະນາຄົດໄກ. ໂຮງຮຽນມັດທະຍົມໄປຮຽນຢູ່ໃສ? ຮຽນຢູ່ ໜອງໜ້ຽວ. ໜອງໜ້ຽວ. ອໍ ໜອງໜ້ຽວ ມັນໄກອີກເນາະ. ໂດຍ. ໄດ້ຂີ່ລົດຈັກໄປແລ້ວ. ເອົາ ຂອບໃຈເດີຫຼ້າເດີ ເດີ. ແຕ່ເກົ່ານະ ໝູ່ບ້ານອັນນີ້ນະ ມັນມີລາວເທິງ ຫຼືວ່າເຜົ່າບລູຫັ້ນແຫຼະ ແຕ່ວ່າດຽວນີ້ນະ ເຂົາເຈົ້າເວົ້າພາສາຜູ້ໄທໝົດແລ້ວ ປ່ຽນແປງ. ໂອ້ ໃບມະຂາມອ່ອນນີ້ ຕົ້ມອຶ່ງ ຕົ້ມອຶ່ງຄືຄັກນີ້ ລະດູໃບມະຂາມປົ່ງແລ້ວ. ຜູ້ສາວໄປທາງໃດໝົດວະ? ບ້ານມຸກ ແຂວງຄຳມ່ວນ ເມືອງບົວລະພາ. ອັນນີ້ເລີຍຄືເລກທີ່ເຮືອນ. ຕົ້ນບັກມ່ວງອັນນີ້ນະ ປວກໄດ້ເຈາະມັນນີ້ ເຈາະມັນແລ້ວກໍລົ້ມລົງ ລົ້ມລົງແຕ່ຍັງບໍ່ທັນໄດ້ຕາຍ ຍັງຂຶ້ນຢູ່. ອັນນີ້ເປັນກ້ວຍໄມ້ ກ້ວຍໄມ້. ຕັມໝົດເລີຍ ຂຽວຊະອຸ່ມ ເຫັນບໍ່? ຄ່ອນຂ້າງຈະຫາເບິ່ງຍາກໄດ໋ ສ່ວນຫຼາຍເຂົາເກັບໄປຂາຍໝົດລະພວກ. ດຽວເຮົາຊິພາເຂົ້າໄປທາງໃນ ມັນມີອີ່ຫຍັງທີ່ໜ້າສົນໃຈ ແລະເຮົາກໍຊິໄດ້ເຜີຍແຜ່ໄປເບິ່ງຮັບຊົມນຳກັນເນາະ ພີ່ນ້ອງເນາະ. ສະອອນແຕ່ເຮືອນຊານບ້ານຊ່ອງເຂົາຫຼັງບັກໃຫຍ່ບັກໃຫຍ່ ເຮືອນຫຼັງນີ້ກໍປ້າ ມັນຈັກເສົາ ດັບ 24 25 ເສົາພຸ້ນເດ້ ເຮືອນຫຼັງນີ້ນະ. ຄັກໆ ສະອອນແຕ່ໄມ້ຫຼາຍ ເມືອງບົວລະພານີ້. ອັນນີ້ເປັນບ້ານເກົ່າແກ່ ບ້ານດັ້ງເດີມໄດ໋ນີ້ນະ. ເປີດກະພຸຍ ອັນນີ້ຖືກລູກປືນເດ້ນີ້ ເຂົາຍິງເດ້ນີ້ ເຂົາຍິງເດ້ນີ້ ຖືກລູກປືນນີ້. ເພິ່ນຈຶ່ງສອດເປັນຮູກະປຸກກະປຶງນີ້ ລຸໝົດລະ. ກະພຸຍລຸ້ນເກົ່າອີ່ຫຼີ ກະພຸຍ 50 60 ປີ. ຕຸກກະຖັງນ້ຳມັນ ໃສ່ລົດຕັງລົດຊາ ຮ່ອງຮອຍຈາກສົງຄາມໝົດລະພວກນີ້. ແຂວງຄຳມ່ວນນີ້ນະ ສະອອນແຕ່ຊັບພະຍາກອນຕົ້ນໄມ້. ໂອ້ ກ້ວຍໄມ້ເດ້ນີ້ ກ້ວຍໄມ້ເຫັນບໍ່? ບໍ່ຮູ້ເຂົາປູກແລ້ວມັນເກີດເອງບໍ່? ສັງເກດເບິ່ງ. ເປັນໝໍເຮັດສະຫຼຸບສັບລາບຢູ່. ໂອ້ ງາມເນາະ ຊຸ່ມເຢັນຂະໜາດເລີຍເດ້ນີ້. ອັນນີ້ບານດອກແລ້ວ. ຮົ່ມເຢັນ. ພວກເຮົານະໄປໆມາໆໄດ໋ ແຕ່ບໍ່ເຄີຍແວ່ທາງນີ້ຈັກເທື່ອ. ອັນນີ້ກໍແວ່ເປັນຄັ້ງແລກລະ ແຕ່ຜູ້ສາວຫຼາຍໆ ແຕ່ເຂົາປົບເຮົາໝົດລະ ປົບໜີໝົດລະ. ອາກາດຮ້ອນ ບໍ່ໄຫວນຳອັນດຽວນີ້ລະ ຮ້ອນພິລຶກພິໂລ. ຂະໜາດເລີຍສົງການແລ້ວໄດ໋ ເລີຍສົງການມາລະ ກໍຍັງງຶດຢູ່. ເປັນສວນ ຕົ້ນໄມ້ໃຫຍ່ຫຼາຍໆເນາະ. ບ້ານມຸກນີ້ ປະມານ 50 ປາຍຫຼັງຄາເຮືອນ ຫຼື 60 ຫຼັງຄາເຮືອນພຸ້ນ ກໍໃຫຍ່ພໍສົມຄວນ ແຕ່ເຮືອນມັນຫ່າງກັນ ມັນຈະບໍ່ຖີ່ ບໍ່ຄ່ອຍຖີ່ກັນປານໃດ. ທາງເຂດເມືອງບົວລະພາເຮົາມາສາມເທື່ອແລ້ວ ສະອອນອີ່ຫຼີລະແມ່ນຕົ້ນໄມ້ຕົ້ນຕອກ. ໂອ້ ໄມ້ລະຂົວ ໄມ້ແດງເດ້ນີ້ ໄມ້ລະຂົວ ແພງໄດ໋ ຫຼັກໜຶ່ງນີ້ປະມານ 50 ບາດພຸ້ນໄດ໋. ຫຼັກໜຶ່ງນີ້ແພງໄດ໋ ບໍ່ໄດ້ຖືກໆໄດ໋. ເຮັດສວນຜັກສວນຫຍັງ ປ້າ ປູກໝາກເຜັດນີ້ ໝາກເຜັດນີ້. ເວົ້າບໍ່ເປັນເດ້ ຮູ້ເດ້ ຫຼາຍຄົນກໍເວົ້າພາສາບລູກໍເປັນ. ປົນກັນເລີຍບໍ່? ປົນເລີຍ ປົນກັນເລີຍ. ສ່ວນຫຼາຍມັນຈະເປັນຜູ້ໄທໝົດແຫຼະ ເນາະ ເວົ້າຜູ້ໄທເລີຍ ສະບາຍ. ບລູກໍເວົ້າຜູ້ໄທໝົດເນາະ. ຢູ່ນຳກັນແລ້ວ ເຮົາຢູ່ບ້ານເພິ່ນບ້ານມັນແລ້ວເຂົາເນາະ. ບໍ່ ຕະກີ້ຂ້ອຍກໍຢູ່ພຸ້ນ ທາງນາຍົມເຂດ ເຈົ້ານະ. ຢູ່ນາຍົມ ມາເມຢູ່ພີ້ ເຂດນາຍົມທາງບ້ານນາກະຈັນນະ ໂນນນາກະຈັນ. ເມກໍເອົາຢູ່ພຸ້ນ ທາງມາຢູ່ພີ້. ອໍ ພາກັນຍ້າຍມາຢູ່ພີ້. ຈະຕ້ອຍແລ້ວພາສາບລູນ ພາສາໄທເຮົາກໍເວົ້າກິນ ຂ້ຽວໝາກ ຂ້ຽວໝາກ ອັນ ກໍໄດ້ໄປເບິ່ງອັນແບບອັນນັ້ນເນາະ. ພາຍຸມານະຄັບ. ໂອ້ ພາຍຸມາວັນຊືນນີ້ ແຮງບໍ່ຢູ່ພີ້? ໂອ້ ເບິ່ງເດີນີ້ພັງເບິດ. ເອີ ຫຼັງໝົດແລ້ວ ປະມານ ເອົາຂໍ້ມູນໝົດ. ເອີ ປືດເປັນຫຼັງກໍມີບໍ່? ເອີ ຂ້ອຍນີ້ກໍປືດເປັນຫຼັງເລີຍ. ອໍ ອັນເສື້ອໄມ້ອັນຂາວໆນີ້ນະ. ເອີ ເສື້ອໄມ້ມາແລ້ວ. ເອີ ແຕ່ນີ້ກໍ ປືດໝົດ ປືດຄູ່ຫຼັງນະ. ແຮງເນາະ ແຮງ ມາເຫັບ ຊ້ຳນ້ຳພາຊ້ຳນີ້. ປາໂທ້ ມາເຫັບ ມາເຫັບ ແບບອັນນີ້ແມ່ນໄດ້ລົມເດ້. ແບບວ່າ ອໍ ມາເຫັບຕົກເຊີ ເອີ ຄົນເດລັກລີຢູ່ຕາລ່າງ. ຄົນລະຢູ່ຕາລາງ ເຖິງມັນຖືກແປ ເຫັນແມ່ນເຮືອນກໍ່ເຊີ ມີເຮົາບ່ອນຢູ່ເນາະ. ເຫັນເຮືອນຊັ້ນດຽວເຊີ ເຮືອນໄມ້ໃຄໄດ້ ເຮົາຍັງໄດ້ຊົນຢູ່ຕາລາງເຮືອນ. ຂາວນີ້ຊອດປຸດເດ້. ຊອດແທ້ໄດ້ກໍເສຍ ສັງກະສີເກົ່າໆໄດ້ລະຮຽບຮ້ອຍ. ໄດ້ຫາຍຫຼາຍ ບ້ານນີ້ ກະເບື້ອງກະແຕກເລີຍເນາະ. 50 ຫຼັງຄານີ້ ກະເບື້ອງກະແຕກກໍມີ. 50 ຫຼັງຄາບໍ່ບ້ານເຮົານີ້? 40 ປາຍ ອັນຈຳນວນແທ້ນະ 45 46 ບັດນີ້ມັນຜົນເສຍຫາຍນະ ຕົກຢູ່ 50 ມັນຜົນເອົາຫາເດ້. 40 ປາຍຫຼັງຄາ. ເປັນຮູກະປຸກະປົງໝົດເລີຍເນາະ. ມາເຫັບຕົກ ຊ້ຳນຳພາຊ້ຳຟັນເນາະ. ເອົ້າ ໂອ້ຍ ດິນເດ້. ສັງກະສີນະ ສັງກະສີອັນໜາໆນະ ບໍ່ຊອດບໍ່? ລູຊິງນີ້ແຫຼະບໍ່ຊອດ. ຫາລູຊິງນີ້ມີຊອດ. ຫາລູຊິງບໍ່ຊອດເນາະ. ຫາກໍໃຊ້ໝົດ ເພິ່ນກໍໃຊ້ລູຊິງອີກບັດ. ຄິດຢ້ານໄດ້ບາດນີ້ ເຮັດເຮືອນລະມີສະຕິໄດ້ບາດນີ້ໄດ໋. ຄຳວ່າເຢເຊີກະເບື້ອງນະ ປູ້ ຄິດຍາກແຫຼະ ສະພາບດິນຟ້າອາກາດຄູ່ມື້ນີ້. ກິນຕໍ່ໄປນີ້ຍັງບໍ່ຢູ່ ກໍຄິດເບິ່ງນີ້ນະ. ເຮັດມີທຶນມີຮອດ ເຮັດດາດຟ້າໂລດ. ອໍ ນັ້ນແຫຼະ ສອງຄົນຜູ້ສາວເນາະ. ສອງຄົນແລ້ວນີ້. ເອົາ ອັນນີ້ຜູ້ສາວບໍ່? ຜູ້ນັ້ນກໍຜູ້ສາວ. ຜູ້ສາວນີ້ໄດ້ ໂອ້ ອຸ້ມລູກເຮົາ ຄິດວ່າໄດ້ລູກແລ້ວ ອຸ້ມຫຼານ ມາເນາະ. ຊື່ນີ້ ແມ່ ມີມາອີກ ໄດ້ແຕ່ໂຫເພິ່ນນັ້ນ. ໂອ້ ອັນນີ້ຊານເດ້ນີ້ ຊານຂອງທາງເຮືອນເພິ່ນ. ເພິ່ນວ່າຫວ່າງຫຼັງນີ້ມັນລຸມາເລີຍໄດ໋ເຮືອນນີ້. ໂອ້ ເຮັດກະປຸກກະບອງ. ເຂົ້າແລ້ວເຮັດຫຍັງຕໍ່? ເຮັດແນວກິນບໍ່? ອ້າວ ໝາກເຫັບລະຖື ທະລຸໝົດເລີຍ. ໂອ້ ລ້າງຖ້ວຍລ້າງມືເນາະ. ໄດ້ຫຼານສາວງາມເນາະເຈົ້າເນາະ. ນີ້ພີ່ນ້ອງ ຫຼານສາວຜູ້ຈົບຜູ້ງາມເດ້ພີ່ນ້ອງ ສາວຫຼອຍຊື່ເພິ່ນເນາະ. ອີຫຼ້າອີຫຼອຍ ແລ້ວແມ່ນອັນເປັນລູກສາວ ເປັນລູກສາວຫຼ້າ ລູກສາວອີແມ່ ຫຼ້າຫຼອຍເນາະ. ຫຼານ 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 ຫຼານ. ແມ່ນີ້ ແມ່ນີ້ນ້ອງເຂົາ. ແມ່ ໄປໄຮ່ແລ້ວ. ເຈົ້າລະ ໄປເມືອໄຮ່ແລ້ວ. ແຕ່ລະມື້ລະ ເຈົ້າກໍໄປບໍ່ໄຮ່? ໄປ. ມື້ນີ້ລະພັກຜ່ອນຢູ່ເຮືອນ. ໄປເຮັດຕອນເຊົ້າ. ໂອ້ ຕອນແລງລະພັກ. ໂດຍ. ໂອ້ ສ່ວນຫຼາຍລະແມ່ນເຮັດວຽກແຕ່ຕອນເຊົ້າເນາະ. ໂດຍ. ຕອນແລງລະມາແລ້ວກໍພັກເລີຍ. ໂດຍ. ອາຊີບຫຼັກໆລະແມ່ນເຮັດສວນມັນແມ່ນບໍ່? ບໍ່ໄດ້ເຄີຍໄປເຮັດວຽກຢູ່ໃນເມືອງອີ່ສັງບໍ່? ບໍ່ເຄີຍ. ບໍ່ເຄີຍ. ໂດຍ. ໂອ້ ໄປຮອດແຕ່ວິລະໄປບໍ່? ຮອດແລ້ວວິລະ. ວິລະໄປ ສ່ວນຫຼາຍໄປຊື້ເຄື່ອງຢູ່ໃສ? ວິລະ. ໄປວິລະເນາະ. ໂດຍ. ໂອ້ ໄປຈັກເທື່ອລະ? ເຄີຍໄປຈັກເທື່ອວິລະ? ຫຼາຍ. ຫຼາຍເນາະ. ຊື້ເຄື່ອງ ຊື້ຊົງຊື້ທີ່ພຸ້ນ. ໂດຍ. ໄປຊື້ເຄື່ອງຂອງເນາະ ເຄື່ອງນຸ່ງຂອງຖື. ໂດຍ. ແມ່ນບໍ່? ແປ້ງນົວ ຊື້ທີ່ພຸ້ນລະ. ເນາະ ຕ້ອງໄປພຸ້ນ ຂີ່ລົດຈັກໄປແລ້ວເນາະ ໄປແຕ່ເທື່ອເນາະ. ໂດຍ. ຖືວ່າລາວກໍສູ້ ກໍວ່າສູ້ກ້ອງເນາະ ບໍ່ແມ່ນສູ້ຊີວິດ ສູ້ຊີວິດນີ້ສູ້ຢູ່ແລ້ວເນາະ. ຖືວ່າມາມື້ນີ້ສາມກ້ອງ ບໍ່ມີຄວາມຕື່ນເຕັ້ນ ຕື່ນເຕັ້ນກໍໜ້ອຍໜຶ່ງ ຈັບພິລຸດກໍຍັງບໍ່ໄດ້ພີ່ນ້ອງເນາະ. ຄັນດົນໆໄປນີ້ແຮງອັນນັ້ນເລີຍ. ອັນນີ້ນ້ອງຊາຍບໍ່? ໂດຍ. ໂອ້ ຄຳຊາຍ ນ້ອງຄຳຊາຍ. ນ້ອງວ່ານະ ນ້ອງ ນ້ອງມາແນ່. ນ້ອງຜູ້ນີ້ເນາະ ນ້ອງຊາຍ. ມີນ້ອງຈັກຄົນຈ້ະ? ສາມ. ສາມບໍ່? ສາມຄົນ. ເຈົ້າ ແລ້ວກໍຖັດໄປອີກສາມຄົນ. ໂດຍ. ໂອ້ ແຕ່ວ່າລູກສາວ ລູກສາວຫຼ້າແລ້ວແມ່ນສຸດຢູ່ກັບເຈົ້າ. ໂດຍ. ໂອ້ ຜູ້ເອື້ອຍແລ້ວແມ່ນເຈົ້າບໍ່? ມີເອື້ອຍແລ້ວກໍເຈົ້າບໍ່ ຫຼືວ່າຜູ້ຊາຍອີກ? ມີເອື້ອຍແລ້ວກໍຂ້ອຍ ຂ້ອຍແລ້ວກໍນ້ອງຊາຍ. ອີກສາມຄົນ. ໂອ້ ອີກສາມຄົນເລີຍ. ສະແດງວ່າສາວນ້ອຍນີ້ເປັນເອື້ອຍກົກ. ໂດຍ. ແມ່ນໆໆ ເຈົ້າເປັນຜູ້ທີສອງ. ນ້ອຍເປັນ ໂດຍ ເອື້ອຍກົກ ຜູ້ນີ້ເປັນ ເຂົາເຈົ້າວ່າລະນັ້ນ ກົກຜູ້ຍິງເນາະ ຫຼ້າຜູ້ຍິງນີ້. ໂດຍ. ຫຼ້າແລ້ວແມ່ນເພິ່ນນີ້ ເປັນລູກສາວຫຼ້າເນາະ ໜ້າຕາຈະຄ້າຍໆກັນເລີຍເນາະ. ໂດຍ. ຕົ້ນຕະກູນລະພໍ່ກໍເປັນຜູ້ໄທບໍ່? ພໍ່ເປັນຜູ້ໄທ ແມ່ເປັນລາວເທິງ. ໂອ້ ແມ່ເປັນບຣູ. ໂດຍ. ແມ່ເຈົ້າເປັນຊົນເຜົ່າບຣູ. ເວົ້າພາສາບຣູໄດ້ບໍ່ເຈົ້າກັນ? ບໍ່ໄດ້. ມີໄດ້ເນາະ. ໂອ້ ແມ່ບໍ່ໄດ້ພາເວົ້າບໍ່? ຈະໂດຍ ພາເວົ້າ ແຕ່ວ່າມັນບໍ່ຈື່. ມັນມີຈື່ເນາະ. ໂດຍ. ໂອ້ ສ່ວນຫຼາຍມີແຕ່ຢູ່ບ້ານນີ້ມັກເວົ້າແຕ່ຜູ້ໄທ ກໍເລີຍອັນນັ້ນເນາະ. ໂດຍ. ອີນາງເອີຍ ເຈົ້ານັ້ນກິນເຂົ້າຫຼາຍໆເດີ ເບິ່ງເຈົ້າຈ່ອຍນັ້ນ. ຜູ້ກິນດີເນາະ. ຊ່າງກໍຄຸຍນີ້ ລົດໄຟຟ້າຈົນເງີບເງີບ. ໂຢ ຫຼາຍເນາະ. ເອົາ ສົມມຸດວ່າ ຂໍອະນຸຍາດເດີນ້ອງເດີ ອັນນີ້ເປັນການສຳພາດເລັກໆນ້ອຍໆເນາະ. ສົມມຸດວ່າ ຄືເອື້ອຍເຈົ້າເນາະ ອາຍຸ 17 18 ແລ້ວນັ້ນນີ້ ຄືມີຄົນຢາກມາລົມ ຢາກມາຫຼິ້ນ ຄືຊົນນະບົດເຮົາຄືຈັ່ງຊີ້ ໂດຍສະເພາະແມ່ນບ້ານເຈົ້ານີ້ ເຂົາເຈົ້າມາລົມກັນຈັ່ງໃດ? ມາລົມຢູ່ເຮືອນບໍ່? ໂດຍ. ໂອ້ ມາເຮືອນເລີຍ. ໂດຍ. ພໍ່ແມ່ບໍ່ຮ້າຍບໍ່ຊະ? ບໍ່. ບໍ່ຮ້າຍເນາະ. ໂອ້ ທຸກມື້ກໍຍັງເປັນແບບນັ້ນບໍ່? ບໍ່ ມາເຫິງໆ ມາເທື່ອໜຶ່ງ. ໂອ້ ບໍ່ໃຫ້ມາຖີ່. ໂອ້ ຄັນມາຖີ່ແລ້ວແມ່ນໃຫ້ມາຂໍແລ້ວແຫຼະເນາະ. ໂດຍ. ຜິດຮີດຊີ້ບໍ່? ໂດຍ. ຢ່າໄປຮີດຜິດຄອງເນາະ. ໂດຍ. ພໍ່ແມ່ລຸກອອກມາຖ່າຍເບົາສາມເທື່ອ ຍັງເຫັນບໍ່ເມືອຈັກເທື່ອຢູ່ເນາະ. ໂດຍ. ສາກກະເບືອໄດ້ດຶກເນາະ. ເພິ່ນເລີ່ມມາຂໍແລ້ວ. ເອີ ຍັງເປັນແບບເກົ່າຢູ່ເນາະ. ຍັງເປັນແບບ ແນວນັ້ນໃດ ຮີດຄອງດັ້ງເດີມ ຄືເກົ່າຢູ່ໃດເນາະ. ແບບຊົນເຜົ່າຜູ້ໄທນີ້ ຮີດເຂົາເຈົ້ານີ້ຮັດກຸມເນາະ. ແມ່ນ. ຖືວ່າແໜ້ນ ໂດຍສະເພາະແມ່ນຊົນນະບົດ ພີ່ນ້ອງເອີຍ. ຮີດເຂົາເຈົ້ານີ້ຄືດຽວກັບກົດ ກົດທີ່ເຄັ່ງ. ເປັນກົດ. ສົມມຸດວ່າເຈົ້າມັກລູກຂ້ອຍ ເຈົ້າມາລົມຕະຫຼອດເນາະ ເຖິງວ່າຊິບໍ່ໄດ້ມີຫຍັງກັນກໍຕາມ ແຕ່ວ່າເຈົ້າມາຜ່ານບ້ານຜ່ານເມືອງເນາະ ຄົນຮູ້ຄົນເຫັນຫຼາຍຄົນແຫຼະ ດົນມາຕະຫຼອດບໍ່ໄດ້ເນາະ. ໂດຍ. ຄັນຢາກມັກຮັກແທ້ລະຕ້ອງມາຂໍແມ່ນບໍ່? ໂດຍ. ເອີ ມາຄູ່ມື້ຄູ່ມື້ກໍຊ່ຳຢູ່ນຳດຽວ. ເອີ ໝູ່ຜູ້ອື່ນສັງເກດເຫັນຫັ້ນນະ. ໂອ້ ເຂົາກໍເວົ້າແລ້ວເນາະ ບັດນີ້ເນາະ. ຜູ້ໜຶ່ງເວົ້າແນວໜຶ່ງ ຜູ້ທີສອງເວົ້າແນວໜຶ່ງອີກເນາະ. ໂດຍ. ເວົ້າໃຄຊອກອອກໃຄວ່າ. ໂດຍ. ເອີ ປະມານນີ້ເນາະ. ເອົາແລ້ວ ມາອີກແລ້ວ. ກິນເຂົ້າຫຼາຍໆເດີນາງເດີ. ໜ້າຕາຈະຄ້າຍໆກັນເບິດພີ່ນ້ອງເນາະ. ໄປໜຶ້ງເຂົ້າແຕ່ລະມື້. ໂອ້ ຜູ້ເອື້ອຍນີ້ຂີ້ຄຸຍເນາະ ຜູ້ເອື້ອຍເນາະ. ບໍ່ແມ່ນຂີ້ຄຸຍຂີ້ອາຍ ພີ່ນ້ອງເອີຍ. ຜູ້ນ້ອງນີ້ສູ້ ພີ່ນ້ອງເນາະ. ເອີ ປີນີ້ຊ່ຳນີ້ແລ້ວ ປີໜ້າໄປຮືແຮງເປັນສາວແຮງງາມກວ່າເກົ່າເລີຍ ພີ່ນ້ອງເອີຍ. ພໍ່ແມ່ໄປເຮັດໄຮ່ຢູ່ໄກບໍ່? ບໍ່ໄດ້ໄກປານໃດ. ບໍ່ໄກປານໃດເນາະ. ໃກ້ໆນີ້ ເຄີໆນີ້ເນາະ. ສົມມຸດວ່າເຮົາຢາກກິນປາ ໄປຊື້ຢູ່ໃສ? ເອີ ໄປຫາ. ປ້າ ເຮືອນອັນນີ້ນະ ບໍ່ໄດ້ຄ່ອຍເຫັນແລ້ວເດ້ ມຸງດ້ວຍໄມ້ແປ້ນ. ເຮືອນມຸງແປ້ນ. ເຮັດໄດ້ຈັກປີແລ້ວນີ້? ເຮືອນເຂົາ ເຮືອນເຂົາ. ເອີ ດົນແລ້ວເນາະ. ເຂົາເຈົ້າເອົາຂວານຖາກເອົາເດ້ ນີ້ໆ ຂວານ ຫ້ອຍຂວານ. ຖາກ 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 ປຶ້ງ ປຶ້ງ ຂວານ. ອັນຫວ່າງ ເບິ່ງໂທລະທັດແລ້ວນີ້ເນາະ. ໝາກເຫັບຕົກເມື່ອກີ້ນີ້ບໍ່ໄດ້ເປັນຫຍັງເລີຍແມ່ນແຫຼະເນາະ. ສະບາຍ ບໍ່ເປັນເລີຍ ມຸງແປ້ນນີ້ນະ. ມຸງແປ້ນນີ້ ຂ້ອຍຈະມຸງສັງກະສີເຊື່ອໝົດ. ຫຼັງເລີຍ ເຮືອນນີ້ຫຼັງນັ້ນ. ໄດ້ຊື້ໄມ້ເສຍເນາະ. ໄດ້ຊື້ໄມ້. ເຫັນບໍ່ ໄດ້ໄມ້ ມີທໍ່ແປ້ນຊ້ຳເນາະ ບາດນີ້. ໄດ້ໄມ້ ນັ້ນນະ ຈັບຄົນເຂົາລຳລອຍໄປຫັ້ນນະ ຊື້ໄມ້. ເອີ ຢືມຫະ ຢືມຫະ. ພໍໄດ້ມຸງ ເທື່ອຝົນຕົກມາມັນໂຫ ມັນໂຫແທ້ ແນວດາວນຳມຸງຝາ ລົມກະບັງກະປັດນີ້. ກະຟຸຍນີ້ແຕ່ສົງຄາມມັນບໍ່ ກະຟຸຍນີ້ ແມ່ນ. ເອີ ສິ່ງທີ່ເຫຼືອຈາກສົງຄາມຫຼາຍເນາະ ຄ້າງຢູ່ໝູ່ບ້ານເນາະ. ອັນນີ້ກະແມ່ນນີ້ ຜ້າແຫຼະ. ແມ່ນ. ຜ້າໄປເຮັດອັນຫຼົບເຮືອນ ຜ້າໄປຫຼົບ. ອັນນີ້ກະແມ່ນ. ແມ່ນ. ເຮືອນ ເປັນເຮືອນດັ້ງເດີມ. ເຮືອນເກົ່າເຮືອນແກ່ ມຸງແປ້ນ. ສະໄໝດຽວນີ້ນະ ເຂົາເອົາຊີມັງເຮັດ ແຕ່ວ່າຫວ່າງຫັ້ນໃນສະໄໝຕະກີ້ນະ ເອົາໄມ້ນະເຮັດຕີນເສົາ. ດົນແລ້ວເດ້ເນາະ ເຮືອນມຸງແປ້ນນີ້. ມາບ້ານເຮົາຍັງໄດ້ເຫັນຢູ່ເຮືອນມຸງແປ້ນ ຍຸກເສດຖະກິດ. ບັດພາຍຸເຂົ້າມາພັດບໍ່ສູ້ມັນ ມັນພັດຢູ່ເສີຍ. ບັດພວກເຂົາມຸງສັງກະສີ ພວກກະເບື້ອງແຕກເບິດ. ຢ່າໄປ ເອົາຢູ່ໂຊນ ເຫັດຂາວໄດ້ເນາະ. ເອົາຢູ່ໂຊນມັນ. ເຫັດຂາວ. ອັນນີ້ເດ້ ເຫັດເພິ່ນເລີນີ້. ເຫັດຫົດ. ອັນນີ້ເຫັດຫົດ. ເຫັດບົດບໍ່? ເຫັດຫົດ. ເຫັດຫົນ ມັນເປັນຫົນນະ. ອໍ ມັນເປັນຫົນລະເອີ້ນວ່າເຫັດຫົນ. ຕົວນີ້ເຫັດຂາວ. ເຫັດຂາວ. ອໍ ຂາວມັນມີສອງແບບບໍ່? ດຽວນີ້ແຫຼະ ມັນແກ່ເດ້. ແມ່ນບໍ່? ມື້ກ່ອນໆ ເຮົາໄປບ້ານຊົນເຜົ່າບຣູ ເຂົາເຈົ້າວ່າເຫັດຫູລີງ. ເຫັດອັນນີ້ບໍ່? ເຂົາເວົ້າວ່າສະຫຼາດ ກະຕູນຕະມຶຣ ເຂົາວ່າ. ບໍ່ຈັກໄດ້. ແມ່ນແລ້ວ. ກະຕູນຕະມຶຣ. ຖາມລາວ ລາວລະເຖິງ. ແມ່ນບໍ່? ແມ່ນແລ້ວ. ເຈົ້າ ອັນນັ້ນຈະເອີ້ນເນາະ. ເອີ ກະຕູນຕະມຶຣນະແມ່ນແປຄວາມເຮົາຄືຫູລີງ ແຕ່ວ່າຜູ້ໄທເຮົານີ້ເຫັດຫົນ. ເຫັດຫົນ ມັນເປັນຫົນ ເອີ້ນວ່າເຫັດຫົນ. ເອີ ເອົາຢູ່ໄຮ່ຢູ່ໂຊນ ພໍໄດ້ກິນເນາະ ຝົນຕົກເນາະ. ພໍໄດ້ກິນ. ແກ່ແລ້ວ ເອົາມີທັນ. ແກ່ແລ້ວເນາະ ເອົາມີທັນ. ໂອ້ ເຍອະເດ້. ໂອ້ ພໍດີກິນສ່ຳນີ້ນະ. ອ່ອນຫຼາຍ. ແກງຊຸມມາໂບບ ໂອ້ ຄັກຂະໜາດເລີຍ. ບໍ່ໄດ້ມາໂບບຍາມນີ້ຫາ. ບໍ່ໄດ້ແຫຼະ ເວົ້າພື້ນຊື່ໆ. ອາຫານ ຄັກອີ່ຫຼີເນາະ ເບິ່ງ ອາຫານຈາກທຳມະຊາດ. ມັນຢູ່ເປັນຈຸ່ມເນາະ. ຈຸ່ມ. ອັນນີ້ຍັງອ່ອນຢູ່ນີ້ນະ ອັນນີ້ອ່ອນ. ເກີດໃນຫອນບໍ່? ແມ່ນລະ ໃນຫອນນະ ຕໍ່ໄມ້ກໍໄດ້. ເອີ ຕົວນີ້ນີ້ແກ່ແລ້ວ ນີ້ເນາະ. ພໍດີກິນ ສ່ຳນີ້ຍັງກິນໄດ້ຢູ່. ກິນໄດ້ຢູ່ສ່ຳນີ້. ເອີ ພາສາບຣູ ພາສາໄທ ເວົ້ານຳກັນເລີຍ.